ເລີກງາມຍາມດີສຳລັບຕຸ່ນຕ່າຍ ຫຼັງຝຶກ ແລະກະຮຽນທິດສະດີມາຫຼາຍມື້ຫຼາຍວັນ, ມາເຊົ້າມື້ນີ້ໃນຊ່ວງເວລາປະມານຕີ 3 ໄດ້ອອກເຫດ ຫຼືວ່າໄດ້ອອກປະຕິບັດຕົວຈິງ ຮ່ວມກັບທີມງານກູ້ໄພເມດຕາທຳຂອງອາຈານຕິ່ງລີເປັນທີ່ຮຽບຮ້ອຍແລ້ວ, ນຳທີມງານໂດຍຄຸນຊາຍເລັງນັ້ນເອງ. ສະບາຍດີ FC ແຟນຄລັບທຸກໆທ່ານ, ມາພົບມາພໍ້ກັນຄລິບນີ້ ຂໍທັກທາຍສະບາຍດີ FC ຂອງອາຈານຕິ່ງລີ FC ຂອງກູ້ໄພທາງເມດຕາທຳ ແລ້ວກະ FC ຂອງນ້ອງຕ່າຍ ເຊິ່ງເປັນທີມອາສາສະໝັກກູ້ໄພຢູ່ທີ່ເມືອງລ່ອງແຈ້ງ ຕັດສິນໃຈເດີນທາງເຂົ້າມາໃຊ້ຊີວິດຮ່ວມກັບອາຈານຕິ່ງລີ ແລະກັບທີມງານກູ້ໄພເມດຕາທຳຢູ່ທາງຝັ່ງໄທນັ້ນເອງ ເພື່ອມາເກັບກ່ຽວປະສົບການ ເພື່ອມາຮ່ຳມາຮຽນເອົາຂໍ້ມູນ ເອົາຄວາມຮູ້ທີ່ກ່ຽວຂ້ອງກັນທາງດ້ານກູ້ໄພ ເພື່ອຈະນຳໄປປະຕິບັດ ແລະ ຊ່ວຍເຫຼືອຄົນຢູ່ທີ່ເມືອງລ່ອງແຈ້ງ ເຊິ່ງເປັນບ້ານເກີດເມືອງນອນຂອງຕົນເອງ. ປາກົດວ່າການຮຽນທິດສະດີກໍເປັນເວລາປະມານ 3 ເຖິງ 4 ວັນ, ມາເຊົ້າມື້ນີ້ງານເຂົ້າດ່ວນທຸກຄົນເອີຍ. ເຫັນຕັ້ງແຕ່ຕີ 3 ຫຼືວ່າ 3 ໂມງເຊົ້າ, ເຫັນຕຸ່ນຕ່າຍກໍຕື່ນຂຶ້ນມາ ປ່ຽນໃສ່ຊຸດກູ້ໄພ ຊຸດສີເຫຼືອງໆນັ້ນນະ ທ່ານຜູ້ຊົມເອີຍເນາະ. ມາສັງເກດເບິ່ງໝ່ອງທີ່ຢູ່ໝ່ອງທີ່ນອນກໍຄັກເດ້ທຸກຄົນເອີຍ. ມັນເປັນລັກສະນະຄືກະຕ໊ອບໄມ້ໄຜ່ທີ່ລ້ອມຝາລຽບຮ້ອຍແລ້ວ ລ້ອມເນາະ, ເອົາໄມ້ໄຜ່ເອົາຫຍັງມາລ້ອມລຽບຮ້ອຍແລ້ວ ຄ້າຍໆຄືກັບເຂົາເອີ້ນບັງກະໂລ ຢູ່ຕາມສະຖານທີ່ທ່ອງທ່ຽວ ເຂົາຈະເຮັດຄ້າຍໆຄືໂຮງແຮມເປັນບັງກະໂລໄວ້ເນາະ ເປັນກະຕ໊ອບ ແຕ່ວ່າເປັນສ່ວນໂຕເດ້ ຕາມທີ່ເບິ່ງລະນອນຜູ້ດຽວເລີຍ. ການທີ່ເຮົາເປັນຄົນຕ່າງແຂວງຕ່າງປະເທດ ເຮົາໄປຢູ່ບ່ອນໃດບ່ອນໜຶ່ງ ຄັນຖ້າຫາກວ່າເຮົາມີທີ່ນອນເປັນຫ້ອງລັກສະນະສ່ວນຕົວແບບນີ້ ກໍຄືເຮົາຈະມີຄວາມສຸກໃນການພັກຜ່ອນອີ່ຫຼີອີ່ຫຼໍເດ້ ເຊິ່ງແຕກຕ່າງຈາກອັນເຮົາໄປນອນເຮືອນຄົນອື່ນ. ອັນນີ້ເດີ ໃຫ້ເຈົ້ານອນຫ້ອງນີ້ເດີ ຫ້ອງຂ້ອຍກັບເມຍກັບລູກຢູ່ຫ້ອງນີ້. ຄືການໃຊ້ຊີວິດຮ່ວມກັນລັກສະນະແບບນັ້ນນີ້ ຄືສຳລັບໂຕຂ້ອຍເອງນະ ຄົນອື່ນຂ້ອຍບໍ່ຮູ້ ຄືມັນຮູ້ສຶກເກງໃຈເນາະ ຊິລຸກເຂົ້າໄປເຂົ້າຫ້ອງນ້ຳຫ້ອງໃນ ຊິໄປກິນນອກກິນນ້ຳຕອນກາງຄືນດຶກໆ ເຮົາຢາກຊິ ມັນກໍຍາກ ມັນຮູ້ສຶກເກງໃຈ ມັນຮູ້ສຶກວາງໂຕບໍ່ຖືກ. ແຕ່ອັນນີ້ອາຈານຕິ່ງລີຈັດໃຫ້ທັງນ້ອງຕ່າຍນອນນີ້ ຖືວ່າສຸດຍອດເລີຍ ເປັນຫ້ອງສ່ວນຕົວ ເປັນຕຶກດຽວໂດດໆ ຄັນເອີ້ນຕຶກກໍແມ່ນເປັນຫຼັງດຽວໂດດໆ ເຂົາເອີ້ນວ່າກະຕ໊ອບເດ້ເນາະ ຄັນພາສາລາວເຮົາກໍເອີ້ນວ່າຕູບ ແຕ່ວ່າຕູບ ນະ ທີ່ນີ້ຄືແອ້ມດ້ວຍຝາແລ້ວ ລ້ອມໝົດຮຽບຮ້ອຍແລ້ວ ເປັນຫ້ອງສ່ວນຕົວແລ້ວ ເຊິ່ງກະຄັກວ່າ ແບບຫຼັບໄດ້ແບບສະດວກສະບາຍ ແບບບໍ່ຕ້ອງເກງໃຈຜູ້ໃດໃນເວລາຫຼັບເວລານອນ ຊິພັກຜ່ອນ ເຮົາກໍເປັນຫ້ອງເຮົາເອງ ແລ້ວປິດປະຕູແລ້ວກໍນອນເລີຍ ທ່ານຜູ້ຊົມເນາະ. ເຫັນນ້ອງຕື່ນມາຕັ້ງແຕ່ 3 ໂມງເຊົ້າ ຫຼັງຈາກນັ້ນກໍລົງໄປສົມທົບກັບຄຸນຊາຍເລັງ ນັ່ງລົດຄັນດຽວກັນໄປ ເດີນທາງເປົ້າໝາຍກໍຄືໜ້າເຂື່ອນ ບໍ່ໜ້າເຂື່ອນ ສັນເຂື່ອນລຳປາວເນາະ ໄປສະແຕນບາຍໃນງານວິ່ງ ຫຼືພາສາລາວເຮົາກໍເອີ້ນວ່າໄປສະແຕນບາຍໃນງານແລ່ນ ໜ້າຈະແລ່ນ ກິດຈະກຳແລ່ນອີ່ຫຍັງຈັກຢ່າງນັ້ນແຫຼະ ທ່ານຜູ້ຊົມ ແຟນຄລັບ. ມີຄົນໄປນຳກັນຄື 10 ຄົນພຸ້ນໃດ ຊາຍຫ້າ ຍິງຫ້າ ລວມກັນເປັນ 10 ແຕ່ວ່າພິເສດກໍຄືທາງຊາຍນີ້ນະ ຄືກູ້ໄພໄທຈະມີສີ່ ບວກໃສ່ກັບນ້ອງຕ່າຍເປັນຫ້າ ຄືອະນຸຍາດໃຫ້ນ້ອງຕ່າຍເປັນສ່ວນໜຶ່ງຂອງທີມໄດ້ແລ້ວ. ເປັນຄັ້ງແລກທີ່ນ້ອງຈະໄດ້ສັງເກດການເວລາທຳພາລະໜ້າທີ່ ອັນນີ້ກໍຖືວ່າສຸດຍອດຫຼາຍ. ກູ້ໄພໄທເຂົາເຈົ້າບໍ່ກັກເລື່ອງຄວາມຮູ້ ຈັດໃຫ້ເຕັມທີ່ ມັນກໍຂຶ້ນກັບນ້ອງຕ່າຍຈະຮຽນຮູ້ໄດ້ຫຼາຍໜ້ອຍສ່ຳໃດເນາະ. ລາຍລະອຽດ ທ່ານຜູ້ຊົມເອີຍ ທຸກຄົນກໍຈະໄດ້ເຫັນຢູ່ໃນພາບບັນຍາກາດທີ່ຂ້ອຍເຮັດເຄື່ອນໄຫວໄປຫັ້ນແຫຼະເນາະ. ໄປຕັ້ງແຕ່ເຊົ້າໆໃດ໋ ກູ້ໄພນີ້ຕ້ອງໄປຕັ້ງແຕ່ເຊົ້າໆ ເວລາຄົນແລ່ນ ຄົນວິ່ງອອກແຂ່ງຂັນກັນແລ້ວ ໄດ້ຮັບບາດເຈັບ ຂາປັ້ນ ບີແຂ້ງປັ້ນ ໂນ່ນນີ້ນັ້ນ ຊິເປັນວິນເປັນວຽນ ກໍຄືກູ້ໄພນີ້ແຫຼະ ຈະເປັນຜູ້ຄອຍສະແຕນບາຍ ເຫັນຜູ້ໃດຮູ້ສຶກບໍ່ສະບາຍກໍແລ່ນເຂົ້າໄປ ເອົາຢາດົມຢາມອງເຂົ້າໄປໃຫ້ດົມໃຫ້ຫຍັງຕ່າງໆ ໄປບີບໄປຄັ້ນໄປນວດ ເຈັບໝ່ອງໃດເຈັບຈຸດໃດກໍປະຖົມພະຍາບານເບື້ອງຕົ້ນ. ຄັນຖ້າຫາກວ່າໜັກ ຖືກເຄສໜັກເຖິງຂັ້ນສະຫຼົບສະໄຫຼ ກໍຖືວ່ານຳສົ່ງໂຮງພະຍາບານດ້ວຍລົດກູ້ໄພ ເຊິ່ງລົດກູ້ໄພທີ່ເອົາໄປກໍມີສາມຄັນຕາມທີ່ຂ້ອຍເຫັນເນາະ ທ່ານຜູ້ຊົມເອີຍ. ເຫັນບໍ່ລະ? ທັງອາຈານຕິ່ງລີ ແລະກະກູ້ໄພທາງຝັ່ງໄທນີ້ ເຂົາເຈົ້າເວົ້າປຶບ ເຂົາເຈົ້າເຮັດປັບ ບໍ່ນ້ຳລາຍ. ບໍ່ແມ່ນວ່າເວົ້າ ຊິສອນເດີ ຊິຊ່ອຍເດີ ໃຫ້ມາເປັນກູ້ໄພເດີ ເອົາໄປຢູ່ລະດອງໄວ້ ດອງໄວ້ ແຕ່ບໍ່ເລີຍ ບໍ່ເລີຍ ຄືວ່ອງໄວທັນໃຈ. ນ້ອງໄປນີ້ບໍ່ຮອດອາທິດເທື່ອ ໄດ້ໄປເຂົ້າຫ້ອງຮຽນກັນກັບນິສິດທາງແພດສາດເລີຍ ໄດ້ໄປເດີນເລາະລຽບຕາມຊາຍແດນ ວາງແຜນຊ່ວຍກູ້ພອກກູ້ໄພເວລາເກີດເຫດ ໄດ້ໄປນັ່ງກັບລົດທະຫານອີກຕື່ມ. ໂອ້ໂຫເນາະ ບໍ່ຄິດບໍ່ຝັນ ກູ້ໄພໄທມາບ້ານເຮົາກໍໄດ້ນັ່ງເຮລິຄອບເຕີຂອງກອງທັບລາວ. ນ້ອງຕ່າຍກໍໃນຖານະເອີ້ນວ່າກູ້ໄພລາວໄປ ກໍໄດ້ໄປນັ່ງລົດຂອງທາງການທະຫານ ໄປຊົມເບິ່ງເຂດຊາຍແດນ ແລະທີ່ສຳຄັນໄດ້ເຂົ້າພິທີໄຫວ້ຄູ. ສິ່ງສຳຄັນທີ່ສຸດອັນນີ້ແຫຼະ ໄຫວ້ຄູນີ້ແຫຼະ. ຄົນທີ່ຈະເປັນກູ້ໄພຕ້ອງໄດ້ຮຽນຮູ້ກ່ຽວກັບເລື່ອງສິ່ງລຶ້ນລັບນີ້ເອົາໄວ້ເດ້ ເພື່ອເອົາໄວ້ຈຸດທູບຈຸດທຽນ ທ່ອງຄາຖົງທ່ອງຄາຖາກໍວ່າໄປ ໃຫ້ມັນເປັນໝົດເນາະ. ຫຼັງຈາກນັ້ນກໍຄິດວ່າບໍ່ມີງານອີ່ຫຍັງແລ້ວ ບັດມື້ເຊົ້ານີ້ຕື່ນຂຶ້ນມາ ປາດໂທ້ ຄັ້ງແລກໃສ່ຊຸດເທ່ໆ ຊຸດສີເຫຼືອງ ອອກງານຄັ້ງແລກ ທັງໆທີ່ຢູ່ທາງພີ້ນ້ອງບໍ່ເຄີຍເປັນກູ້ໄພ ແຕ່ກໍວ່າຫັ້ນແຫຼະ ເຖິງວ່ານ້ອງບໍ່ເຄີຍເປັນກູ້ໄພ ແຕ່ຕະຫຼອດໄລຍະ 14 ວັນທີ່ຢູ່ຖ້ຳລ່ອງແຈ້ງ ໄດ້ຮັບການພິສູດແລ້ວວ່ານ້ອງຜ່ານງານແລ້ວ ຜ່ານຈາກຖ້ຳລ່ອງແຈ້ງນີ້ຖືວ່າຜ່ານງານແລ້ວ. ມີແຕ່ວ່າເອົານ້ອງໄປຝຶກຝົນຫຼໍ່ຫຼອມເລື່ອງການປະຖົມພະຍາບານເບື້ອງຕົ້ນ ການຈັບເສັ້ນພະຈອນ ຫຼືວ່າການຈັບເສັ້ນຫຍັງເກາະ ນີ້ ລາວເອີ້ນເສັ້ນພະຈອນ ເສັ້ນຊີບບໍ? ການເຕັ້ນຂອງຫົວໃຈ ແລ້ວກະວິທີການປ້ຳຫົວໃຈ ໃຫ້ນ້ອງໄປຮຽນເລື່ອງປະຖົມພະຍາບານເລັກໆນ້ອຍໆ ຂ້ອຍຄິດວ່າໜ້າຈະໄດ້ເນາະ. ຄັນບໍ່ຊັ້ນ ທາງອາຈານຕິ່ງລີບໍ່ກ້າໄວ້ວາງໃຫ້ນ້ອງໄວຂະໜາດນີ້ ເພາະວ່າກໍຄົງເຂົາເຈົ້າຕິດຕາມຕັ້ງແຕ່ຢູ່ຖ້ຳລ່ອງແຈ້ງແລ້ວລະ ນ້ອງຜ່ານຕັ້ງແຕ່ຕອນພາລະກິດຖ້ຳພຸ້ນແລ້ວລະ. ອັນນີ້ກໍຄືເລື່ອງລາວຂໍ້ມູນຂ່າວສານລ່າສຸດທີ່ກ່ຽວຂ້ອງກັບນ້ອງນ້ອຍອາສາ ທີ່ຈະເປັນກູ້ໄພທາງຝັ່ງລາວ ຂ້າມໄປຮຽນຮູ້ກັບກູ້ໄພໄທ. ເຫັນແລ້ວກໍຮູ້ສຶກດີອົກດີໃຈແທນນ້ອງ. ທ່ານຜູ້ຊົມ ຢາກຂໍຂອບອົກຂອບໃຈທັງກູ້ໄພໄທ ແລະກະອາຈານຕິ່ງລີ ທີ່ເປີດໂອກາດແບບບໍ່ລັງກຽດຄົນທາງຝັ່ງນີ້. ທ່ານຜູ້ຊົມ ກໍຂໍໃຫ້ອາຈານມີສຸຂະພາບຮ່າງກາຍແຂງແຮງ ແລ້ວກະໄດ້ແຕ່ຕັ້ງຄວາມຫວັງວ່າ ໃນເມື່ອເຂົາເຈົ້າບໍ່ກັກ ເຂົາເຈົ້າເປີດໃຫ້ເຕັມທີ່ ຊິເກັ່ງຊິດີ ຊິນຳຄວາມຮູ້ອອກມາໄດ້ເທົ່າໃດ ມັນກະຂຶ້ນກັບຄົນບ້ານເຮົາແຫຼະ ຄືນ້ອງຕ່າຍຕ້ອງຝາກຝັງເອົາໄວ້ ຮຽນຮູ້ໃຫ້ມັນໄດ້ຫຼາຍທີ່ສຸດ ເພື່ອເອົາມານຳໃຊ້ຢູ່ບ້ານເຮົານັ້ນເອງ. ເອົາ ສຳລັບຄລິບນີ້ກໍຂໍຝາກຝັງເອົາໄວ້ສ່ຳນີ້ກໍແລ້ວກັນເດີທຸກຄົນ. ຝາກກົດໄລ ກົດແຊ ກົດຕິດຕາມ ທີ່ສຳຄັນຢ່າກົດຂ້າມໂຄສະນາ. ຜູ້ໃດມີຄຳຕຳໜິຕິຊົມ ຄຳຄິດຄຳເຫັນ ກໍສົ່ງຂ່າວມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.